ໂອ້ ທາງລຸງນ້ອຍ ສະບາຍດີລຸງນ້ອຍ. ໂດຍ ໂອ້ ໄດ້ປະຕູງາມອີ່ຫຼີເນາະ. ມີແຕ່ໃບງາມໆ ພີ່ນ້ອງເອີຍ. ມື້ເພິ່ນມາສົ່ງນະ ບ່າວເທ່ບໍ່ໄດ້ຢູ່ ເມືອບ້ານ ພີ່ນ້ອງເອີຍ ອັນວ່າຖ້າເຊີໄພເພິ່ນນັ້ນແຫຼະ ວ່າເວລາບໍ່ຕົງກັນ. ຈັກໂມງກໍເພິ່ນມາສົ່ງມາ ລຸງນ້ອຍ? ຫວ່າງບ່າຍໂມງນີ້ແຫຼະ. ບ່າຍໂມງ. ໂດຍ. ເອົາ ພີ່ນ້ອງເນາະ ເປີດພາບມາຕອນຊ່ວງເຊົ້າໆ ພີ່ນ້ອງເອີຍ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກະແວະວຽນເຂົ້າມາຫາທາງຄອບຄົວລຸງນ້ອຍອີກຄືເກົ່າ ພີ່ນ້ອງເອີຍ. ເຂົ້າມາອັບເດດເນາະ ເຮືອນຊານເພິ່ນນີ້ແຫຼະ ພີ່ນ້ອງເອີຍ. ເພິ່ນກະບໍ່ໄດ້ຢູ່ບໍ່ໄດ້ເຊົາ ລຸງນ້ອຍເພິ່ນກະໄປວຽກ ພີ່ນ້ອງເນາະ ກະເລີຍບໍ່ໄດ້ເຂົ້າມາຫາເພິ່ນ. ແລ້ວກະອີກຢ່າງກະເພິ່ນບໍ່ໄດ້ມາແດ່ ເພິ່ນໄປເຮັດວຽກຢູ່ໃນເມືອງ ພີ່ນ້ອງເອີຍ. ວັນທີ 11 ພຸ້ນແຫຼະເພິ່ນຊິເຂົ້າມາ. ມື້ນີ້ກະເລີຍຊິເຂົ້າມາກວດເບິ່ງກ່ອນວ່າເປັນຈັ່ງໃດເນາະ. ຕັ້ງແຕ່ມື້ສັ່ງປະຕູມາ ບ່າວເທ່ຍັງບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍ. ມື້ນີ້ກະເລີຍບອກໃຫ້ລຸງນ້ອຍເພິ່ນພັກວຽກກ່ອນວ່າຊະ ພໍດີຊິເຂົ້າມາກວດເບິ່ງບານປະຕູ ແລ້ວກະຫ້ອງອີ່ຫຍັງນຳແດ່ແຫຼະ. ໂອ້ ເບິ່ງທາງຫ້ອງເພິ່ນກ່ອນ. ໂທ້ ບາດ ຮຽບຮ້ອຍ ພີ່ນ້ອງເນາະ ໃສ່ບລັອກແກ້ວຢ່າງດີ. ໂອ້ ພໍດີງາມເລີຍ ກອງໜ້າ. ວ້າ ໂທ້ ຄັກແລ້ວບາດນີ້ເນາະ ໜ້າຕ່າງ ນີ້ FC ເພິ່ນວ່າໃສ່ບລັອກແກ້ວໃຫ້ລຸງນ້ອຍເດີ ຈັ່ງຮູ້ ມັນຈັ່ງແຈ້ງ. ໃສ່ແລ້ວ ພີ່ນ້ອງເນາະ. ໂອ້ ທາງນີ້ ໄປ ດຽວຊິເຂົ້າຫາເພິ່ນກ່ອນ ພັກວຽກບາດນີ້. ຕິໂທ ສະບາຍດີປ້າໂມະ. ໂດຍ ຫາກອາບນ້ຳແລ້ວບໍ່? ເອົາແພຂອງຄໍ. ໂອ້ ທາງລຸງນ້ອຍ ສະບາຍດີລຸງນ້ອຍ. ໂດຍ ໂອ້ ໄດ້ປະຕູງາມອີ່ຫຼີເນາະ. ໂດຍ. ໂທ້ ມີແຕ່ໃບງາມໆ ພີ່ນ້ອງເອີຍ. ມື້ເພິ່ນມາສົ່ງນະ ບ່າວເທ່ບໍ່ໄດ້ຢູ່ ເມືອບ້ານ ພີ່ນ້ອງເອີຍ ວ່າຊິອັນ ຖ້າເຊີໄພເພິ່ນນັ້ນແຫຼະ ວ່າເວລາບໍ່ຕົງກັນ. ຈັກໂມງກໍເພິ່ນມາສົ່ງມາ ລຸງນ້ອຍ? ຫວ່າງບ່າຍໂມງນີ້ແຫຼະ. ບ່າຍໂມງ. ໂດຍ. ປະມານບ່າຍໂມງ ພີ່ນ້ອງ. ໄປບິນກໍຢູ່ທົ່ງພຸ້ນແຫຼະ. ບໍ່ ເອົາລົງມາດູຫາເທົ່າໃດ. ອັນນີ້ເປັນປະຕູໃຫຍ່ ໄມ້ແຄນ ພີ່ນ້ອງເນາະ ໄມ້ແຄນຫີນ. ກໍມີແຕ່ຊິທາສີແລ້ວບັດນີ້ ທາສີໃຫ້ເພິ່ນ. ບານໜ້າຕ່າງນີ້ສີ່ໃບ ໂຕໃຫຍ່ໃບໜຶ່ງ. ເບິ່ງໄປເອົານັ້ນໃຫ້ເພິ່ນກ່ອນ ຊື້ສີກັບພວກບານພັບອີ່ຫຍັງແຫຼະມາໃຫ້ເພິ່ນ. ໄປຕາລົດພີ່ນ້ອງ. ຈຶບ ໂອ້ຍ ປັດຂີ້ດິນຂຶ້ນ ມັນຫ່າງໂລດ. ສີເດນໂຊເນາະ. ຮະ ຂອບໃຈ. ໂດຍ ກວດເບິ່ງ ຄົບບໍ່? ບານນັ້ນເປັນຫຍັງແດ່ ບໍ່ຄົບບານພັບບໍ່? ແມ່ນ. ຈັກແມ່ນຫຍັງອີກວ່າອັນໜຶ່ງນະ ເຮົາລືມແລ້ວ. ອັນນີ້ນັ້ນ ໃສ່ສາບປະຕູ ຢ້ານມັນ ປະຕູມັນຍ້າຍ. ຄົບແລ້ວບັດນີ້. ຄົບເນາະ. ຢູ່ເທິງພຸ້ນ. ເອີ ບານພັບຄົບແລ້ວ ອັນນັ້ນຄົບແລ້ວ. ສີເບິ່ງເນາະ ສີມັກຢູ່ບໍ່? ມັກ ເດ້ ຫັ້ນແຫຼະ ໄດ້ເບີມັນຫັ້ນນີ້ ດຳໆນະ ເຫັນບໍ່? ຂ້າງໄປຈັກໜ້ອຍ. ເອີ ນີ້ ເອີ ເປັນສີຕະໝູ ຫຼືວ່າສີນ້ຳຕານແຫຼະພີ່ນ້ອງເອີຍ. ເພິ່ນວ່າຢາກໄດ້ສີຟ້າແບບເສື້ອເພິ່ນນີ້ແຫຼະ ກໍເລີຍສີນີ້ມາ. ຢ່າລະ ເພາະວ່າບໍ່ເຄີຍເຫັນເຂົາທາສີຟ້ານະ. ເນາະ ກໍແລ້ວແຕ່ແລ້ວ ຄັນເຈົ້າຢາກປ່ຽນ ເຈົ້າກໍປ່ຽນ ເຮົາຊິປ່ຽນໃຫ້ ເພາະວ່າ ວ່າສີຕະໝູແລ້ວມັນ ຫັ້ນ ອັນນີ້ ເອີ ສີຕະໝູກໍງາມ ຫຼືວ່າສີຂາວບໍ່? ເຮືອນເປັນສີຂາວ ໄດ້ບໍ່ສີຂາວ? ມັນບໍ່ເຂົ້າກັນເນາະ ທາກັບສີຂາວ. ເອີ ສີຂາວກໍງາມຢູ່ເດ້ ສີຂາວ. ຢ່າລະ ສີຫຍັງກໍເອົານະ ບໍ່ຕິ. ເອີ ເຫັນວ່າອັນນັ້ນ ນີ້ ຕາມໃຈເຈົ້າຂອງເຮືອນແຫຼະ. ຈຳນວນເງິນນີ້ 2,275,000. ຄ່າປະຕູຫັ້ນເນາະ. ໂດຍ. ເຮົາຈ່າຍເພິ່ນແລ້ວ ມັນຈ່າຍຕັ້ງແຕ່ມື້ນັ້ນພຸ້ນແຫຼະ. ເພິ່ນໂທນຳ ຄືບໍ່ເຫັນມາຈ່າຍ ເພິ່ນວ່າ ແມ່ນລືມບໍ່ ວ່າບໍ່ໄດ້ລືມແລ້ວ ວ່າຕ້ອງໄປຈ່າຍຢູ່ວ່າ 2,275,000 ພີ່ນ້ອງເອີຍ ເພາະຄ່າປະຕູສີ່ໃບ. ອັນນ້ຳມັນໃນບິນນະ. ໂດຍ ອັນນີ້ຄ່າ ອັນນີ້ເພິ່ນກິນນີ້ ອັນນີ້ 310,000 ອັນນີ້. ເປັນຈັ່ງໃດ ພາກັນກິນເຂົ້າແລ້ວ? ກິນແລ້ວ. ເຂົ້າກັບຫຍັງ? ກັບປາ. ປາ ປາກະປ໋ອງນະ? ບໍ່ ປາໜອງເຕົ່າ ເອົາມາແຕ່ໜອງເຕົ່າ ເຂົາເຈົ້າໃຫ້. ມື້ນີ້ພັກວຽກມື້ນີ້ ຄັນ ພັກວຽກ ມື້ນີ້ກໍພັກວຽກແຫຼະ. ບໍ່ ໂດຍ ລາເພິ່ນບໍ່? ກໍບອກເພິ່ນວ່າມີແຂກຊິມາ. ໂດຍ ຊ່າງກໍຄືເວົ້າແຫຼະພີ່ນ້ອງ ວັນທີ 11 ບໍ່ ເພິ່ນວ່າ ທີ 11 ເພິ່ນມາ ທີ 11 ເພິ່ນມາ ຄືມາໃສ່ປະຕູນັ້ນແຫຼະພີ່ນ້ອງ ແລ້ວກະກັບອັນ ເຈົ້າຊິໂບກບໍ່ທາງໃນມັນ ຫຼືວ່າໃດ? ເພິ່ນວ່າໃຫ້ໂບກທາງນອກ ຢ້ານນ້ຳຝົນຊຶມໃສ່ອັນ ໂບກທາງນອກ. ແມ່ນ ໂບກທາງນອກກໍໄດ້ ຢ້ານຝົນມັນຊຶມ ມັນດິນບລັອກ ຢ້ານມັນເປື່ອຍແລ້ວວ່າ. ແລ້ວວ່ານັ້ນນະ ໂບກທາງນອກທາງໃນໝົດຫັ້ນແຫຼະ ລາວ. ຄືບໍ່ໂບກທາງໃນ? ໂບກທາງໃນກໍໂບກ ເພາະວ່າທາງໃນຈະນອນເດ້ ມັນຈັ່ງບໍ່ອັນ ເປັນອັນ ບໍ່ເປັນຄາບປູນ. ລ້ານໜຶ່ງຊິບໍ່ໄດ້ບໍ່ລາວ ໂບກ? ໂບກຫັ້ນແຫຼະ. ງົບມັນມີຢູ່ລ້ານໜຶ່ງ ຄັນວ່າ ທີ່ຈະເວົ້ານຳລາວຫັ້ນແຫຼະ ຂໍນຳລາວຫັ້ນແຫຼະເດີ. ໂດຍ. ລົດລົງແດ່ໄດ້ບໍ່ດອກ ປະມານລ້ານໜຶ່ງ ບໍ່ໄດ້ບໍ່ ຊິໂບກ ລາວກໍຊິນັ້ນໃຫ້ຢູ່ລະຫວາ. ເບິ່ງເພິ່ນມາວັນທີ 11 ກ່ອນ ຊິຖາມເບິ່ງເພິ່ນ. ແລ້ວຍັງຖາມເພິ່ນເນາະ. ໂດຍ. ຍັງຊິມາຢູ່ເດ. ເປັນຈັ່ງໃດຄືເຫງົາໆງອຍໆ? ບໍ່ແລ້ວ ມັນຮ້ອນ. ຮ້ອນອີ່ຫຼີ ໂອ້ຍ ນອນກໍບໍ່ໄດ້. ຫາເງິນມາກໍພໍແຕ່ໄດ້ຊື້ກິນວ່າຊີ້ ມັນກໍແພງ. ແມ່ນແຫຼະ 20 30 ແລ້ວ ມັນກໍຂຶ້ນແລ້ວ 35 ຫຼັກ. ໂດຍ. ຊື້ມັນກໍບໍ່ໄດ້ 10 ພັນ 5,000 15 15 20 25. ອີ່ຫຍັງກໍແພງເບິດຄືວ່າຫັ້ນແຫຼະພີ່ນ້ອງ. ເງິນແສນໜຶ່ງກໍໄດ້ສອງສາມຢ່າງ. ໄປຕະຫຼາດ ຄືແບບນີ້ເດ້ ເຫັນບໍ່ ໜ້ອຍດຽວກໍ 300,000 400,000. ໂດຍ. ຄືຂອງແພງພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງເອີຍເນາະ ກະຮຽບຮ້ອຍແລ້ວ ເທພື້ນເທຫຍັງຮຽບຮ້ອຍແລ້ວ ຍັງແຕ່ໃສ່ປະຕູ ແລ້ວກະກັບອັນ ຊິຖາມເລື່ອງຄ່າໂບກຂ້າງໃນເພິ່ນນີ້ແຫຼະ. ປູນນັ້ນບໍ່ເປັນຫຍັງດອກ ປູນອັນບລັອກນະ ຄັນດິນຈີ່ມັນເປື່ອຍ ມັນຖືກຝົນ. ເດ້ ມັນກໍລົມຢູ່. ມັນລົມຢູ່ຂ້າງນອກ. ເປັນໄງ ລູກຊາຍມາແລ້ວ? ມາແລ້ວ ເມືອແລ້ວ ມາແຕ່ມື້ວັນຄານ ມາໜ້ອຍໜຶ່ງກໍເມືອ. ລູກສາວລູກຫຍັງບໍ່ໄດ້ໂທມາບໍ່? ໂທປີໃໝ່ຊິລົງມາວ່າ ຢາກຂຶ້ນເຮືອນກະງົບເຂົາກໍບໍ່ມີ ເຂົາວ່າໄກ່ສອງໂຕຄອບເພິ່ນແລ້ວກໍແລ້ວ ເພາະເຂົາກໍຫາເງິນຍາກ. ເຕັງຂັນຫ້າຂັນຫຍັງກໍພັງຂຶ້ນນີ້ແຫຼະ. ໄກ່ສອງໂຕຄອບເຈົ້າທີ່ເຈົ້າທອນແລ້ວກໍຢ່າ ເພິ່ນວ່ານະ. ຫາຄົນແຖວນຳໃກ້ຜູ້ເຈົ້າຮູ້ຈັກຫຍັງແຫຼະ ມາຜູກແຂນຜູກຫຍັງທຳມະດາແຫຼະ. ເອົາໄກ່ຫຍັງກໍໄດ້ແຫຼະ. ຕົ້ມແກງເອົາ ພໍເປັນພິທີເນາະ ບໍ່ແມ່ນວ່າເຮົາຊິອັນຈັດຍິ່ງໃຫຍ່ເຮົາ. ບໍ່ ເພາະເອົາເປັນຮີດຊື່ມັນຊື່ໆ. ຜູກແຂນຢູ່ດີມີແຮງ ເວົ້າງ່າຍຄືຊຸມເຈົ້າຜູກແຂນນັ້ນປີໃໝ່ຫັ້ນນະ ວ່າຊັ້ນແຫຼະ ແລ້ວກໍແຕ່ງຂັນຫ້າຄອບເຈົ້າທີ່ເຈົ້າທານ ແລ້ວກໍພາກັນໄປນອນບາດ ໃສ່ປະຕູປະຕ່າງ ແລ້ວກໍເຂົ້ານອນນັ້ນແຫຼະ. ເອົາຕຽງແລ້ວເຂົ້າໄປ ປູ ອັນໜຶ່ງວິດບໍ່ນີ້ ເອົາຕຽງເຂົ້າ ຕຽງເຂົ້າລະວິດ. ຖ້າໄປນອນພື້ນນີ້ບໍ່ໄດ້ ນອນພື້ນມັນຊິ ມັນແພ້. ບໍ່ ຄັນປູກະໂລແຫຼະ ປູກະໂລນີ້ໄດ້ຢູ່. ມັນບໍ່ໄດ້ ໂດຍ ນອນໄດ້ເພິ່ນ ບໍ່ໃຫ້ລາວຂັດມັນໃຫ້ເນາະ. ມັນລາວວ່າ ຍັງຊິປູກະໂລ ບໍ່ຄັນກະຢາເພິ່ນເວົ້ານະ ຄັນໄດ້ງົບກໍປູກະໂລ ເຢັນລາວວ່າ. ຢາກໄດ້ຢູ່ບໍ່ກະໂລ? ເຈົ້າກໍໄດ້ກໍຢາກໄດ້ຫັ້ນແຫຼະ. ເອົາລາຍດອກໄມ້ບໍ່? ລາຍຫຍັງກໍເອົາ ເພິ່ນຊື້ໃຫ້ເພິ່ນເຕແຫຼະ. ກໍເພິ່ນບໍ່ຫຼາຍດອກຫ້ອງນີ້. ເພິ່ນວ່າໄລ່ ເພິ່ນໄລ່ວ່າໝົດເງາະ ກໍ່ມັນ 700 ກວ່າກ້ອນແລ້ວ ເຮືອນເຈົ້ານີ້. ບລັອກນະ ປູນນີ້ກໍໂຕນປາຍປູນ. ແລ້ວຫ້ອງໜຶ່ງມີສາມສອບແລ້ວ. ແລ້ວ ໂອ້ ເພິ່ນໄລ່ເບິ່ງໃຫ້ຕິ. ແມ່ນ ໄລ່ໝົດເລີຍ. ໂດຍ 700 ກວ່າກ້ອນແລ້ວເລີຍ ເຮືອນເຈົ້ານະນ້ອງນ້ອຍເອີຍ. ມັນໜັກ ຄືວ່າແຕ່ມັນໜັກຄ່າສ້າງຄູ່ມື້ ຄ່າສ້າງ ແພງເນາະ. ຄ່າອຸປະກອນອີກ ຄ່າສ້າງອີກ ບາດນີ້ນະ ມັນບໍ່ໄຫວ. ຂະໜາດນີ້ກໍຍັງບໍ່ແມ່ນທຳມະດາ ຫ້ອງນ້ອຍໆນີ້ກໍໄດ້ເບິດໝື່ນປາຍພຸ້ນນີ້ນະ. ເບິ່ງມັນຄືຊິບໍ່ມີຫຍັງ ແຕ່ວ່ານີ້ຄ່າ ມັນຄ່ານີ້ ເຈາະປະຕູ ແລ້ວບລັອກຊາຍແຮ່ຫຍັງຊັ້ນແຫຼະ. ຈຸກກະຈິກ ຄ່າສ້າງອີກ. ຊາຍນະ 700,000. ຖາມເດ້ ມັນຢາກໜັກຄ່າສ້າງຫຼາຍໆວ່າ. ຢາກນອນ ບໍ່ນະ ເຮົານອນຕື່ນແຕ່ເຊົ້າພຸ້ນ ຫົດຜັກຫົດຫຍ້າ ຕື່ນສວຍກໍຢ້ານມັນແດດເດ້. ຕື່ນແຕ່ເຊົ້າ 3-4 ໂມງ ບໍ່ນ້ອຍຕື່ນ ແຕ່ລະມື້ແບບນັ້ນ. ວ່າຊິເຂົ້າມາແຕ່ມື້ວານນີ້ແຫຼະ ບໍ່ໄດ້ເຂົ້າມາພີ່ນ້ອງ ບາງທີກໍຍາກວຽກແດ່ ພໍດີຊິເຮັດບຸນນຳພໍ່ ມື້ວັນທີ 11 ນີ້ ກໍເລີຍແລ່ນວຽກແລ່ນນັ້ນແດ່. ບໍ່ເມືອບໍ່ບຸນບັ້ງໄຟບ້ານຜູ້ໃຫຍ່? ບໍ່ມີເງິນ ບໍ່ໄດ້ເມືອແທ້. ເມືອເບິ່ງຊື່ໆນັ້ນແຫຼະ. ໂອ້ ກໍຕິດດອກໄມ້ດອກໄມ້ ໄດ້ເອົາເງິນໃສ ສົມມຸດວ່າໄປເຕະຊະຖ້ວຍ. ບໍ່ໄດ້ ບໍ່ໄດ້ຕິດແຕ່ວ່າ ຢ້ານວ່າຕິດຕໍ່ ເຮົາກໍຢາກໂມບຸນໂມຫຍັງນີ້ດອກ ເຫັນວ່າໄປກໍຈະໄປຊື່ໆ ຄັນມີຢາກໃຫ້ຫຼາຍ 500,000 ບໍ່ 200,000 300,000 ຄືໆ ໄດ້ໄປກໍນັ່ງເບິ່ງໂມ. ມີຢູ່ດອກຜູ້ລຶ້ງບ້ານໂຄກກະ ໝໍວັນ ໝໍຈັນ ມັນນັ້ນແຫຼະລຶ້ງຫຼາຍ ບ້ານໂຄກ ບ້ານໂຄກໃຫຍ່ແຫຼະ ຫຼານນັ້ນ ສາວນັ້ນເດ້ ຜູ້ແຕ່ງງານນັ້ນເດ້. ອ້າຍນະບ່າວນັ້ນເດ້. ສາວເກາະຜູ້ອັນນັ້ນນະ ແຕ່ງງານປີກາຍປີຊືນນີ້. ເມືອນັ້ນແຫຼະ ເມືອຫຼິ້ນນັ້ນແຫຼະ ພາປາໂມະມັນເມືອ ເມືອຫາ ໂຄກນ້ອຍ ບ້ານໂຄກໃຫຍ່ ໂຄກໃຫຍ່ ແຕ່ບໍ່ມີລົດນັ້ນແຫຼະເນາະ. ໂອ້ ບໍ່ມີລົດ. ຕື່ນແຕ່ຈັກໂມງເກາະ? ຕື່ນແຕ່ 4 ໂມງແຕ່ລະມື້. 4 ໂມງເຊົ້າ. ຕື່ນໂລດ. ຕື່ນມາຍາມເຊົ້າເຊຍແທ້. ຕື່ນມາເອົາກໍໜຶ້ງເຂົ້າໜຶ້ງແກງແລ້ວ ຢ້ານລາງເທື່ອຊິໄປວຽກຫັ້ນເດ້. ຕື່ນ ເຄີຍຕື່ນແຕ່ເຊົ້າ ແມ່ນອນຕື່ນສວຍຈັກເທື່ອນະ. ຕື່ນມາແລ້ວເຮັດນັ້ນເຮັດນີ້ເນາະ. ເລາະເບິ່ງຮົ້ວເບິ່ງຮາວ ຢ້ານມັນລຸກມັນຫຍັງຄືເກົ່າ. ຫົດຜັກຫົດຫຍ້າຫັ້ນແຫຼະ ຫົດຕົ້ນໄມ້ຕົ້ນຕອກ. ໂດຍ. ສອງມື້ສາມມື້ຫົດເທື່ອໜຶ່ງ. ຍັງເຫິງບໍ່ ເພິ່ນຊິແລ້ວໄປເຮັດງານນ້ອງເຕົ້າເນາະ? ເອີ ຍັງເຫິງແລ້ວ ເພິ່ນ ມື້ນີ້ກໍເພິ່ນຊິກໍ່ເຮືອນຄົວ ກໍ່ເຮືອນຄົວ ບ້ານນີ້ເທຄານນີ້. ປະມານຫົກຄານ ແລະ ຄານນ້ອຍໆແບບນີ້. ໂດຍ ມື້ລະ 200,000 ຕິ? ແມ່ນ. ເພິ່ນໃຫ້ແລ້ວບໍ່ ແລ້ວວຽກແລ້ວກະ? ບໍ່ແລ້ວ ເພາະ ເປັນວິກບໍ່? ເປັນວິກເດ້ ເພາະວ່າອັນ ຫົວໜ້າເພິ່ນໄປທ່ຽວຫວຽດນາມເດ້. 15 ມື້ຕໍ່ເທື່ອໜຶ່ງບໍ່ ຊິບໍ່? ຈະເອົາຍາມໃດກໍໄດ້ 5 ມື້ເອົາເທື່ອໜຶ່ງ. ຄັນເຈົ້າຢາກເບີກກໍໄດ້. ໄດ້. ເງິນກໍຫົວໜ້າເພິ່ນໄປທ່ຽວຫວຽດນາມ ເຈົ້າຂອງຮ້ານ. ຊ່າງກໍເພິ່ນກໍຈະເອົາເງິນໄປໃສ ເພິ່ນກໍຮັບຈ້າງຄືກັນນະ. ເປັນງົກຄືກັນນະ. ຢາກໄດ້ກໍໄດ້ຢູ່ ແກ້ໄຂພໍໄດ້ຊື້ກິນຊື້ຢາ ເນາະ. ແສນສອງແສນເພິ່ນກໍຫັກອອກຕິ. ໂດຍ ໜ່ວຍໄປມັນກໍ 3 ມື້ໄດ້ 900,000 ເພິ່ນໃຫ້ ກໍຄິດວ່າໄດ້ 600,000. ເອົ້າ ເພິ່ນມາສົ່ງໃຫ້ຮອດເຮືອນ. ມື້ 3 ມື້ 900,000 ບໍ່? ແມ່ນ. ມັນຖືກມື້ເທົ່າໃດ? ມື້ລະ 300,000 ບໍ່ໄດ້ນີ້. ເພິ່ນຫັກໃຫ້ ເອົາໄປ 3 ມື້ ກໍຄິດວ່າ ໂອ້ ໄດ້ 600,000 ເທົ່ານີ້ບໍ່? ໂອ້ ເພິ່ນໃຫ້ 900,000 ກໍຂອບໃຈເພິ່ນ. ນ້ອງນ້ອຍກໍຊື້ນ້ຳຊື້ໃນໃຫ້ເພິ່ນກິນອີກ ກໍຂີ່ລົດນຳເພິ່ນໄປເດ້. ເພິ່ນກໍຮັບຈ້າງຄືກັນ ແຕ່ວ່າເພິ່ນຮັບເໝົາກໍວ່າແມ່ນນະ. ຈັກໜ້ອຍຊິເຮັດຫ້ອງນ້ຳຢູ່ນອກອີກ. ເຈົ້າໄປຖ່າຍເບິ່ງ ເພິ່ນວ່າມາໂລດ ເພິ່ນກໍຈະໄດ້ລູກຄ້າ. ຮ້ານອາຫານເດ້ ຫຼັງຕຶກສີຂຽວເດ້ປະເທດ. ໂດຍ. ຕຶກສີຂຽວທາງກົກຍ່າງຫຼາຍໆນະ. 3 ມື້ 900,000 ກໍຖືກມື້ລະ 300,000 ລະໃຫ້. ເພິ່ນໃຫ້ແນ່ ຄືວ່າມັນໜັກຫຼາຍກໍເພິ່ນກໍຄິດເຫັນ ປ່ອຍປູນຍໍກະໂລໃຫ້ເພິ່ນ. ເຮັດຫຼາຍແລ້ວແລ້ວເຮີ້ຍ ລ້າງຈົກລ້າງຊ້ອນແລ້ວ ເວລາມັນແລ້ວ ແລ້ວກໍໄວ້ທໍ່ໄວ້ເຄື່ອງອຸປະກອນນັ້ນແຫຼະ ຈີບໄວ້ໃນແຈນະ ຖອນໃຫ້ເພິ່ນ. ໂດຍ. ຫັ້ນນະ. ບາງທີເພິ່ນເຫັນເພິ່ນສົງສານເຮົາກໍມີເນາະ. ແມ່ນ. ເພິ່ນຕ່າງໃຫ້ເລີຍ ຂອງກິນກໍເພິ່ນກໍຊື້ໄປແດ່ ເປັນລາບ ເປັນປີ້ງ ເປັນຂົ້ວຫັ້ນແຫຼະ ໃຫ້ກິນນຳກັນນັ້ນແຫຼະ. ມີຫຍັງກໍກິນນຳກັນ. ດີແລ້ວມີວຽກມີງານເຮັດ. ໃຜກໍຢູ່ລ້າໆເດ້ ຢູ່ລ້າໆກໍບໍ່ມີເຮັດ ເນາະ ເຮັດຈົນຮອດເກົ້າ. ເພິ່ນວ່າປີນີ້ເຈົ້າບໍ່ໄປດຳນາກໍຢ່າ ເພິ່ນວ່າ ຫາເງິນນຳຂ້ອຍນີ້ ເຮັດວຽກນຳຂ້ອຍນີ້ ຍັງມີຫຼາຍບ່ອນລາວວ່າ. ໄປຂີ່ລົດຂ້ອຍນີ້ໄປ ເພິ່ນກໍໄປເວົ້າໝົດ ນ້ຳໝູນ້ຳມັນເທົ່ານັ້ນເທົ່ານີ້ ເພິ່ນກໍ ເຈົ້າກໍຊື້ນ້ຳຊື້ໃນຫັ້ນແຫຼະກິນ. ພຸ້ນແຫຼະ ໄດ້ເງິນກໍຊື້ນ້ຳຊື້ໃນໃຫ້ເພິ່ນກິນ. ເພາະວ່າເຮົາອາໄສລົດເພິ່ນເດ້. ລົດຊາເລັງເນາະ. ເຄື່ອງເພິ່ນນະຄົບໝົດ. ໂອ້ ລວຍເດ້ ຄັນວ່າເກັບເງິນໄດ້. ໂອ້ ເຈົ້າໄປ ເອົາ ເຈົ້າໄປເຮັດເລື້ອຍໆ ຊິມື້ລະສາມມື້ 900,000 ເນາະ. ເພິ່ນໃຫ້ນະ ຕັ້ງໃຫ້ກໍບໍ່ແມ່ນນະ ຄືວ່າມື້ ມື້ລະ 200,000 ນີ້ກໍໄດ້ຫຼາຍເຕີບເດ້ ຫ້າມື້ກໍໄດ້ເລີຍລ້ານໜຶ່ງ 10 ມື້ກໍ 2 ລ້ານແມ່ນບໍ່? ມັນໜັກເດ້ ເຮັດວຽກໜັກເດ້ ກ້ອຍປູນກ້ອຍນຳກັນຢູ່ ເພິ່ນກໍໄປບຸກໄປກໍ່ ແລ້ວກໍຂ້ອຍກໍຕັກມາລຸງນ້ອຍ. ມັນໝົດບໍ່ ບໍ່ບອກກໍຢ່າ ມັນໝົດແລ້ວກໍເບິ່ງ ຕັກໄປໃຫ້ເພິ່ນວ່າ ອັນນັ້ນເດີ ເປີດນ້ຳເດີ ຂົນດິນບລັອກເດີ ຂົນກະເບື້ອງ ຂົນ ມັນໝົດແຕ່ບົກໄປໃຫ້ເພິ່ນ. ພໍດີ ຄັນເວົ້າແລ້ວກໍ ຄັນມື້ລະສອງ ຕີໄປມື້ລະ 200,000 ກໍເດືອນໜຶ່ງປະມານຕົກຢູ່ 6 ລ້ານປາຍເນາະ. ກໍເກືອບໝື່ນພຸ້ນນະ ເກືອບຊິຮອດໝື່ນພຸ້ນນະ. ເພິ່ນວ່າບໍ່ໄປດຳນາກໍຢ່າປີນີ້ ເຮັດວຽກໃນຮົ່ມ ມັນມຸງໝົດເດ້. ມຸງໝົດ. ພວກເດືອນ 9 ພຸ້ນຈົນແລ້ວດຳໄຮ່ດຳນາພຸ້ນແຫຼະເນາະ. ເດືອນ 9 ເດືອນ 10 ພຸ້ນແຫຼະລາວວ່າ. ແລ້ວມັນກໍລາວພາໄປເຮັດໃສ ເຈົ້າກໍໄປນຳ. ເພິ່ນວ່າຜູ້ອື່ນກໍບໍ່ເອົາ ກໍບໍ່ເອົາ ເພິ່ນວ່າ. ຍ້ອນມາເປັນນາຍຍາກແລ້ວ. ເປັນສາຍຍາກ. ເຈົ້າເພິ່ນງ່າຍ ເຮັດແລ້ວກໍຈື່ໂລດ. ເຮັດໃຫ້ເພິ່ນນັ້ນແຫຼະບາດນີ້. ເດືອນໜຶ່ງສອງເດືອນກໍໄດ້ແລ້ວລົດຈັກນະ. ເອີ ກໍໄດ້ຢູ່ ຖາມຢູ່ ລົດຈັກເກົ່າເຂົານັ້ນ ມີຢູ່ຮ້ານຫວຽດ ປະມານ 2 ລ້ານ 3 ລ້ານ. ຄັນຈະເກັບມື້ລະ 200,000 200,000 ນັ້ນ ເດືອນໜຶ່ງສອງເດືອນກໍໄດ້ແລ້ວ ລົດຈັກມື້ໜຶ່ງໂລດແຫຼະ. ເກັບມື້ລະແສນນີ້ກໍໄດ້. ມື້ລະແສນ ແສນໜຶ່ງຊື້ກິນຕິ? ແມ່ນ ຊື້ກິນ. ບາງກະໜຶ່ງໄດ້ເງິນມາກໍໄປຊື້ຢົມຊື້ຢາແດ່ໃຫ້ເພິ່ນກິນ ໝູເຈັບທ້ອງ. ໂດຍ ພະຍາຍາມປະຢັດເອົາແຫຼະ. ລູກກໍ ເຂົາກໍໃຫ້ເງິນຢູ່ ດົນໆເງິນເທື່ອໜຶ່ງ ເຂົາກໍເສຍໃຊ້ຈ່າຍເຂົາແດ່ ຄ່າລົດຄ່າລາງເຂົາກໍ ໂດຍ ກິນແດ່ ຄ່າຮຽນແດ່ ເພິ່ນຜູ້ອ້າຍນີ້ກໍຮຽນໂຍທາເດ້ ໄປຮຽນເດືອນໜຶ່ງ 500,000 ເດ້. ຮຽນຝ່າຍໂຍທາ ອີງຕາມຝ່າຍບັນຊີບໍ່ ຫຼືວ່າຝ່າຍຂົວທາງ ມັນຫຼາຍແນວເດ້. ໂດຍ. ກາງເວັນແຫຼະໄປຂາຍຢາ ຮຽນຊົ່ວໂມງໜຶ່ງ 2 ຊົ່ວໂມງກໍເລີກມາແລ້ວ. ໂອເຄເລີຍພີ່ນ້ອງ ແມ່ມັນໂທມາວ່າ ຄືບໍ່ເຫັນຖ່າຍອັບເດດໃຫ້ເບິ່ງ ເພິ່ນວ່າ ຊ່າງເພິ່ນຍັງໄປເຮັດວຽກພີ່ນ້ອງເອີຍເນາະ ທີ 11 ເພິ່ນມາເຂົ້າປະຕູໃຫ້. ເຈົ້າກໍບໍ່ໄດ້ໂທນຳລາວບໍ່? ຢ່າມາ ບອກແລ້ວກໍ ມື້ໃດຊິໄປນະວ່າ ທີ 11. ເອີ ພໍດີໃກ້ຊິຮອດປີໃໝ່ພໍດີເນາະ. ທີ 11 ຄືເກົ່າແລ້ວ ເຮົາກໍບໍ່ໄດ້ມາແລ້ວ ຄະແນນເຮັດບຸນເດ້. ເຈົ້າກໍເບິ່ງນຳລາວເດີ. ໂດຍ. ຕົວໃດບໍ່ງາມມັນຫຍັງເຈົ້າກໍບອກລາວ ອັນໃດຄັກອັນໃດບໍ່ຄັກຕິເອົາຫັ້ນແຫຼະ ເຮົາຈ້າງເລີຍເດ້ຊະ. ສີກໍເວົ້ານຳລາວໃຫ້ລາວທາໃຫ້ເລີຍ ສີກໍ ເຈົ້າທາເອງກໍບໍ່ເປັນບໍ່? ບໍ່ ຢ້ານມັນບໍ່ງາມ ຢ້ານມັນຍ້ອຍເນາະ. ເຄີຍທານະ. ສີນີ້ມັນຕ້ອງປະສົມກັບນ້ຳມັນໜ້ອຍໜຶ່ງ ມັນຈັ່ງທາມ່ອນ. ຄັນບໍ່ເປັນກໍບໍ່ທາ ໄວ້ໃຫ້ລາວບໍ່ໄດ້ທາ ຜູ້ເຂົານັ້ນພຸ້ນແຫຼະ. ຄັນລາວໃຫ້ຈ້າງກໍຈ້າງລາວ ແສນສອງແສນກໍວ່າໄປນັ້ນນະ. ອົດເອົາ ຈັກໜ້ອຍກໍແລ້ວດອກ. ຢາກລົງຢູ່ແລ້ວບໍ່? ຂຶ້ນຍາມໃດກໍໄດ້ ລູກມາພຸ້ນແຫຼະ. ເອີ ບອກ ຖ້າລູກມາພຸ້ນແລ້ວ ຄົບໜ້າຄົບຕາ. ຄ້ຳຄູນນຳກັນເວາະ. ເຂົາກໍຂາຍເຄື່ອງຍາກເດ້ ມັນຮ້ອນ. ເຂົາກໍບໍ່ຫາກໍບໍ່ໄດ້ກິນ ເຂົາກໍຫາຂາຍຜັກຂາຍຫຍ້າ ເຂົ້າຕົ້ມເຂົ້າໜົມນຳນັ້ນແຫຼະ. ໂດຍ. ເອົ້າ ບາດນີ້ຊິໃຫ້ຂອບບຸນຂອບຄຸນທາງແມ່ເພິ່ນນີ້ເດີ ບາດນີ້ເດີ. ໂດຍ. ທີ່ເພິ່ນຊົດຊ່ວຍເຮົານີ້ແຫຼະ. ອວຍພອນອວຍໄຊໃຫ້ທາງແມ່ເພິ່ນເນາະ. ແມ່ເອີຍ ຂໍບຸນຂອບຄຸນເດີ ປີໃໝ່ ໃຫ້ໂຊກໃຫ້ລາບ ໃຫ້ໝັ້ນໃຫ້ໝື່ນ ໃຫ້ກວ້າງໃຫ້ຂວາງ ກິນຢ່າບົກ ຈົກຢ່າລົງເດີແມ່ເດີ. ໄປທາງໃດກໍເດີນທາງຂຶ້ນເໜືອລົງໃຕ້ກໍໃຫ້ປອດໄພ. ກໍສຸຂະພາບເຂັ້ມແຂງ ຂໍໃຫ້ຢູ່ດີມີແຮງເດີແມ່ເດີ. ດີໃຈຫຼາຍແມ່ຊົດຊ່ອຍມານີ້ກະຮ້ອຍເທົ່າພັນເທົ່າກັບຫາຄືນແມ່ຄືເກົ່າ. ສາທຸ ໝັ້ນຍືນ ໃຫ້ແຕ່ໂຊກແຕ່ລາບ. ໂດຍ. ຂໍໃຫ້ຢູ່ດີມີແຮງເດີແມ່ເດີ. ດີໃຈຫຼາຍ. ດີໃຈຫຼາຍ. ຂໍໃຫ້ໝັ້ນໃຫ້ຍືນ. ໃຫ້ໝັ້ນໃຫ້ຍືນເດີ. ປີໃໝ່. ເບິດເທົ່ານັ້ນ. ເບິດແລ້ວ. ສັ້ນໆເນາະ. ເອົາ ໂອເຄ ພີ່ນ້ອງເນາະ ກໍຊິປະມານນີ້ແຫຼະ. ມີແຕ່ວ່າພຸ້ນແຫຼະພີ່ນ້ອງເນາະ ວັນທີ 11 ຊ່າງເພິ່ນຊິມາເຮັດ. ນ້ອງນ້ອຍກໍບໍ່ໄດ້ຢູ່ເນາະ ຄູ່ມື້ນີ້ກໍເນາະ. ບໍ່ ໄປວຽກແລ້ວ. ໄປຄູ່ມື້ ໄປວຽກຂາດບໍ່ໄດ້. ໄປ ມື້ນີ້ກໍຂອບເພິ່ນແລ້ວວ່າ. ໂດຍ ພຸ້ນແຫຼະ ເຮົາກໍວັນທີ 11 ພຸ້ນແຫຼະຊິເຂົ້າມາ ຄັນວ່າຊິວ່າງໄດ໋ ເພາະວ່າເຮົາເຮັດບຸນນຳພໍ່ເຮົາເດ້ ຢູ່ວັດເມືອງໂຂງໃຫຍ່ນະ. ບໍ່ວັນທີ 11 ກໍພຸ້ນແຫຼະ ວັນທີ 12 13 ມາໄດ້ຊິເຂົ້າມາປີໃໝ່ພຸ້ນແຫຼະ. ລູກເຈົ້າຊິລົງມາວັນທີເທົ່າໃດ? ຈັກ. 13 ບໍ່? ເທົ່າໃດ? ໂອ້ເນາະ. 12 13 ນີ້ແຫຼະເນາະ. ມາເບິດບໍ່ ຫຼືວ່າໃດ? ມາໝົດຫັ້ນແຫຼະ. ນ້ອງມອມ ນ້ອງແກ້ວ ນ້ອງຫຍັງກໍມາ. ມາ. ຂອບມອມກໍຊິຂອບສາມມື້ ສີ່ມື້. ຂອບຫົວໜ້ານະ. ມັນຫາກຊິພັກເບິດຫັ້ນແຫຼະ ອັນພວກໃນປີໃໝ່ເດ້. ວຽກງານກໍຢຸດກ່ອນ ພັກກ່ອນ ມາຢ້ຽມຢາມພໍ່ຢາມແມ່. ເຂົາກໍມານອນສາມສີ່ມື້ ມາປີກາຍນີ້ກໍສີ່ມື້. ໂດຍ ເອົາ ໂອເຄ ສຳລັບນີ້ກັບກ່ອນເດີ ບັດນີ້ເດີ. ໂດຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ.